ຊຶບ ຊຶບ ໂອ້ ນີ້ເນາະ ໂທ້ ພີ່ນ້ອງເນາະ ນີ້ກໍຈະເປັນນະ ກ້າທີ່ຫວ່ານໄວ້ເດີພໍ່ແມ່ພີ່ນ້ອງເນາະ. ປາໂທ້ ເພາະວ່ານ້ອງເດັ່ນກຳບໍ່ໄດ້ແລ້ວເນາະ ໂທ້ ຫອຍເນາະ ຫອຍເນາະ ດຽວນ້ອງເດັ່ນຊິເກັບຜັກກູດ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ວ່າຈະຢູ່ພາຍໃນ ແລະ ກໍຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເດັ່ນ Channel ເນາະ ພີ່ນ້ອງເນາະ. ນີ້ເນາະ ນ້ອງເດັ່ນເນາະ ກັບຫຼານຊິພາພໍ່ແມ່ພີ່ນ້ອງຫາຫອຍເນາະ ພີ່ນ້ອງເນາະ ຕາມທົ່ງນາເນາະ ພີ່ນ້ອງເນາະ. ໂທ້ ໄປເກັບຫອຍຫາ ເພາະວ່າເອື້ອຍເດີມເພິ່ນຊິລົງມາຈາກທົ່ງຫວາຍເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນເຊັດມາວ່າໃຫ້ຖ້າຫາຫອຍເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ດຽວໄປທັກທາຍນ້ອງໆທັງສອງຄົນເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂທ້ເນາະ ພີ່ນ້ອງເນາະ ສະບາຍດີກ້ອງແດ່. ສະບາຍດີ. ໂດຍ ສະບາຍດີເນາະ. ປາໂທ້ ພີ່ນ້ອງເນາະ ນີ້ກໍຈະເປັນນາຂອງເອື້ອຍນ້ອງເດັ່ນເນາະ ພີ່ນ້ອງເນາະ. ດຽວນ້ອງເດັ່ນຊິພາເບິ່ງກ້າຂອງນ້ອງເດັ່ນກັບເອື້ອຍຫວ່ານເນາະ ພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ນີ້ກໍຈະເປັນນະ ກ້າທີ່ຫວ່ານໄວ້ເດີພໍ່ແມ່ພີ່ນ້ອງເນາະ. ປາໂທ້ ນີ້ເດີພໍ່ແມ່ພີ່ນ້ອງເນາະ. ໂທ້ ໂອເຄ ດຽວເຮົາໄປຫາຫອຍກັນເລີຍເດີພໍ່ແມ່ພີ່ນ້ອງເນາະ. ພີ່ນ້ອງເນາະ ນ້ອງທັງສອງກະຫາຫອຍລະເດີພໍ່ແມ່ພີ່ນ້ອງເນາະ ຕາມຮ່ອງນ້ຳເນາະພໍ່ແມ່ພີ່ນ້ອງເນາະ. ນີ້ເນາະ ປະມານນີ້ເດີພໍ່ແມ່ພີ່ນ້ອງເນາະ. ນ້ອງເດັ່ນກະເປັນມືກ້ອງເດີພໍ່ແມ່ພີ່ນ້ອງເນາະ. ເນາະ ກະຊິລົງເກັບຄືກັນເນາະ ແຕ່ວ່າຕອນນີ້ກະຍັງຖ່າຍເນາະພໍ່ແມ່ພີ່ນ້ອງເນາະ ຕາມຫົງພາຍເນາະພໍ່ແມ່ພີ່ນ້ອງເນາະ. ໂທ້ ນີ້ເນາະ ບັນຍາກາດຕາມທົ່ງໄຮ່ທົ່ງນາເດີພໍ່ແມ່ພີ່ນ້ອງເນາະ. ໂອ້ ພໍ່ແມ່ພີ່ນ້ອງເນາະ ໂອ້ ຫອຍຕາມທົ່ງນາເນາະ ພາສາລາວເອີ້ນວ່າຫອຍປາກກວ້າງເນາະພີ່ນ້ອງເນາະ. ດຽວນີ້ເນາະ ກຳລັງໄດ້ປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເນາະ ນີ້ເນາະ ຫອຍເນາະ ພໍ່ແມ່ພີ່ນ້ອງເນາະ ເຫັນເລີຍເນາະ. ໂທ້ ໂອເຄເນາະພີ່ນ້ອງເນາະ ຕາມທົ່ງນາເດີພໍ່ແມ່ພີ່ນ້ອງເນາະ. ໂທ້ ນີ້ເນາະ ນີ້ ໄປ ໄປ ຂຶ້ນ ຂຶ້ນຕາມຫົງພາຍເນາະ ໂທ້ ອັນນີ້ກໍຈະເປັນຊື່ທົ່ງເນາະ ພໍ່ແມ່ພີ່ນ້ອງເນາະ ທີ່ທຸກຄົນກໍໜ້າຈະຮູ້ຈັກແລ້ວເນາະ ລູກອ້າຍນ້ອຍເນາະ ພໍ່ແມ່ພີ່ນ້ອງເນາະ. ເກັບຕາມຫົງພາຍເນາະ ພໍ່ແມ່ພີ່ນ້ອງເນາະ. ໄປ ໂທ້ ພີ່ນ້ອງເນາະ ຕັດພາບເຮົາກໍຢູ່ທີ່ນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຕົ້ນໄມ້ເນາະ ໂອ້ ມັນຈະເປັນຫ້ວຍເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຊິຂ້າມທາງໃດລະບາດນີ້? ເນາະ ໂອ້ ໂອ້ ຂ້າມໄປຈັ່ງຊີ້ເນາະ ພໍ່ແມ່ພີ່ນ້ອງເນາະ. ໂ ໂທ້ ດຽວນ້ອງເດັ່ນຊິລອດຫຼືບໍ່ລອດເນາະ ພໍ່ແມ່ພີ່ນ້ອງເນາະ. ຢ້ານຫັກເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ໂທ້ ຊຶບ ໂອ້ ວິວເນາະ ພໍ່ແມ່ພີ່ນ້ອງເນາະ. ເຫັນຜັກກູດເນາະ ພໍ່ແມ່ພີ່ນ້ອງ ຜັກກູດກໍເອົາເດ້. ນີ້ເນາະ ອັນນີ້ກໍຈະເປັນນ້ຳຫ້ວຍໂທນເດີ ພໍ່ແມ່ພີ່ນ້ອງເນາະ. ນ້ອງທັງສອງກໍໄປປະແລ້ວເນາະ ພີ່ນ້ອງເນາະ. ວ່ານ້ອງເດັ່ນ ບໍ່ຖ້ານ້ອງເດັ່ນເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ນີ້ເນາະ ຢູ່ທາງລຳຫ້ວຍເນາະ ພໍ່ແມ່ພີ່ນ້ອງເນາະ. ໂອ້ໂຫ ນ້ອງເດັ່ນຊິລົງຈັ່ງໃດ? ຈຶບ ຈຶບ ໂອ້ ນີ້ເນາະ ໂອ້ ນີ້ເນາະ ໂອ້ ໂຕເນາະ ຂ້າມໄປເນາະ ຟາກເບື້ອງນັ້ນເນາະ ພໍ່ແມ່ພີ່ນ້ອງເນາະ. ໂຕເນາະ ໂຕຢູ່ນີ້ກະເຢັນເນາະ ພໍ່ແມ່ພີ່ນ້ອງເນາະ ໂຄດເຢັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂຕ ເປັນນ້ຳເນາະ. ໂອ້ ໄປທາງໃດລະບັດນີ້? ໂອ້ ໂອເຄເນາະ. ໂທ້ ຜັກກູດເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຫອຍ ແຕ່ວ່າເຫັນຜັກກູດເນາະ ຜັກກູດກໍເອົາເນາະ ພໍ່ແມ່ພີ່ນ້ອງ. ນ້ອງທັງສອງຫາຫອຍເນາະ ພໍ່ແມ່ພີ່ນ້ອງ. ໂທ້ ກູດເນາະ ກູດ ເຮົາກໍເອົາຄັບ. ແຕ່ວ່າຜັກກູດນີ້ ນ້ຳອັນນີ້ຈະຫຼາຍກວ່າຕອນນ້ຳນ້ອງເດັ່ນຖ່າຍກວ່າທີ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ໂທ້ ຂຽວໆ ງາມໆ ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ນີ້ເນາະ. ນີ້ເນາະ ໄດ້ຫຼາຍຢູ່ເນາະ ພໍ່ແມ່ພີ່ນ້ອງ. ໂທ້ ພີ່ນ້ອງເນາະ ກູດກະຫຼາຍຢູ່ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ທາງນັ້ນກະເບິດເດີ ພໍ່ແມ່ພີ່ນ້ອງເນາະ. ໂທ້ ປູທາງນີ້ຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ຈົນເຕັມກຳມື ນີ້ນະ. ໂທ້ ອຍເດີມເພິ່ນຊິລົງມາຈາກທົ່ງຫວາຍເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນເຊັດບອກໃຫ້ນ້ອງເດັ່ນຫາຫອຍເນາະ ຖ້າເນາະ. ໂທ້ ພໍ່ແມ່ພີ່ນ້ອງເນາະ. ໂທ້ ນີ້ເນາະ ຜັກກູດ. ຝົນຊິຕົກເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ຜັກກູດ. ບັນຍາກາດກະເຢັນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະເຢັນສະບາຍ ພໍ່ແມ່ພີ່ນ້ອງເນາະ ລົມມາເນາະ. ເອົາ ນ້ອງມານີ້ ມານີ້ ນ້ອງເດັ່ນຊິຍາດຜັກກູດນີ້ເນາະ ພໍ່ແມ່ພີ່ນ້ອງ. ເພາະວ່ານ້ອງເດັ່ນກຳບໍ່ໄດ້ແລ້ວເນາະ. ໂທ້ ຫອຍເນາະ ຫອຍເນາະ. ນີ້ ດຽວນ້ອງເດັ່ນຊິເກັບຜັກກູດຕໍ່ເນາະ ພໍ່ແມ່ພີ່ນ້ອງເນາະ. ໂທ້. ນ້ອງໆກໍຫາຫອຍເນາະ ພໍ່ແມ່ພີ່ນ້ອງ. ໄປປະນ້ອງເດັ່ນແລ້ວເນາະ ພໍ່ແມ່ພີ່ນ້ອງ. ໂອ້ ໂຕນີ້ໂຕໃຫຍ່ເນາະ. ກູດຫຼາຍໆເນາະ ເນາະ. ເນາະ ທັງສອງກັບມາເນາະ ຫາຜັກກູດເນາະ ເພາະຜັກກູດມັນຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ນີ້ເນາະ ໂທ້ ພໍ່ແມ່ພີ່ນ້ອງເນາະ. ເນາະ ທັງສອງກໍເກັບຜັກກູດຄືກັນເນາະ ພໍ່ແມ່ພີ່ນ້ອງ. ຝົນກໍຊິຕົກເນາະ ພໍ່ແມ່ພີ່ນ້ອງເນາະ. ເນາະ. ໂອເຄເນາະພີ່ນ້ອງເນາະ. ໂທ້ ພີ່ນ້ອງເນາະ ຫັນໜ້າຫັນຕາມາທາງນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະນ້ອງເດັ່ນຊິຂໍປິດຄລິບໄປພຽງເທົ່ານີ້ເນາະ ເພາະວ່າຝົນຊິຕົກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ພໍ່ແມ່ພີ່ນ້ອງເນາະ. ໂອເຄເນາະ ກະຂອບຄຸນເດີທີ່ເຂົ້າມາຕິດຕາມຮັບຊົມຄລິບນ້ອງເດັ່ນແຕ່ຕົ້ນຈົນຈົບເນາະ. ກໍຝາກຂອບມົກຂອບໃຈຫຼາຍໆເດີ ທາງພໍ່ແມ່ ແລ້ວກະ FC ເບິດສູ່ຄູ່ສູ່ຄົນເນາະ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບໍ່ວ່າຊິເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດເດີ. ໃຫ້ລ່ຳໆລວຍໆ ເຮັງໆ ປັງໆ ເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ວ່າຄລິບນີ້ກະມີຫຍັງຫຼາຍເນາະ, ຝົນກະຕົກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ທ້າຍສຸດນີ້ນ້ອງເດັ່ນກໍຂໍກ່າວຄຳວ່າ ສະບາຍດີ ສະບາຍດີເດີ ບາຍບາຍ.